ວັນທີ 15 ພຶດສະພາ 2026 ນີ້, ພາສີປະຈຳແຂວງຫົວພັນ ໄດ້ຈັດພິທີທຳລາຍສິນຄ້າປະເພດເຄື່ອງດື່ມເບຍ ທີ່ນຳເຂົ້າບໍ່ຖືກຕ້ອງຕາມລະບຽບກົດໝາຍ ເພື່ອເປັນການປົກປ້ອງຜູ້ບໍລິໂພກ ແລະ ຈັດລະບຽບການຄ້າພາຍໃນແຂວງໃຫ້ມີຄວາມເປັນລະບຽບຮຽບຮ້ອຍ ຢູ່ທີ່ເດີ່ນພະແນກສະກັດກັ້ນ ແລະ ຕ້ານການຄ້າມະນຸດ. ໃຫ້ກຽດເຂົ້າຮ່ວມພິທີໃນຄັ້ງນີ້ໂດຍທ່ານ ໄມ້ແກ້ວ ນໍລະສິງ ຫົວໜ້າພາສີປະຈຳແຂວງຫົວພັນ ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມນຳ. ໃນພິທີໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາໃຫ້ຮູ້ວ່າ ຜ່ານການຈັດຕັ້ງປະຕິບັດວຽກງານຕົວຈິງຂອງເຈົ້າໜ້າທີ່ພາສີ ອອກກວດກາການຄ້າ ຄັ້ງວັນທີ 19 ພຶດສະພາ 2025, ວັນທີ 27 ກໍລະກົດ 2025 ແລະ ວັນທີ 25 ທັນວາ 2025 ຕາມຂອບເຂດຄວາມຮັບຜິດຊອບ ເຫັນວ່າມີການນຳເຂົ້າເບຍຍີ່ຫໍ້ ເບເວໂກ, ເບຍສະຕິນ, ເບຍກາຊາ ແລະ ເບຍຮາໂນ້ຍ ລວມທັງໝົດ 744 ແກັດ, ລວມມູນຄ່າທັງໝົດ 81,840,000 ກີບ ທີ່ບໍ່ມີເອກະສານຢັ້ງຢືນນຳເຂົ້າທີ່ຖືກຕ້ອງ ແລະ ບໍ່ໄດ້ຜ່ານຂະບວນການທາງດ້ານພາສີການຄ້າຕາມລະບຽບການທີ່ວາງອອກ. ຫຼັງນັ້ນ, ເຈົ້າໜ້າທີ່ພາສີກວດກາແຂວງຫົວພັນ ຈຶ່ງໄດ້ຍຶດສິນຄ້າດັ່ງກ່າວ ພ້ອມທັງປັບໃໝຕາມລະບຽບການ. ສຳລັບສິນຄ້າທີ່ຍຶດໄດ້ໃນຄັ້ງນີ້ ແມ່ນທຳລາຍໂດຍການໃຊ້ລົດຈົກຢຽບຖິ້ມ. ການທຳລາຍສິນຄ້າໃນຄັ້ງນີ້ແມ່ນປະຕິບັດຕາມກົດໝາຍວ່າດ້ວຍການຄ້າ ແລະ ການປົກປ້ອງຜູ້ບໍລິໂພກ ເພື່ອສະກັດກັ້ນສິນຄ້າໜີພາສີທີ່ສົ່ງຜົນກະທົບຕໍ່ລາຍຮັບງົບປະມານຂອງລັດ, ຮັບປະກັນຄຸນນະພາບ, ເນື່ອງຈາກສິນຄ້າທີ່ນຳເຂົ້າບໍ່ຖືກຕ້ອງ ອາດບໍ່ໄດ້ຜ່ານການກວດກາມາດຕະຖານດ້ານອະນາໄມ ແລະ ຄວາມປອດໄພ, ສ້າງຄວາມເປັນທຳໃຫ້ແກ່ຜູ້ປະກອບການທີ່ດຳເນີນທຸລະກິດຖືກຕ້ອງຕາມລະບຽບກົດໝາຍ ແລະ ປົກປ້ອງຜູ້ບໍລິໂພກ.